ພິທີມອບຮັບໂຄງການກໍ່ສ້າງຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງສາມັກຄີໄຊ ແຂວງອັດຕະປື ໄດ້ຈັດຂຶ້ນໃນວັນທີ 12 ພຶດສະພາ 2026 ນີ້ ທີ່ຫ້ອງການດັ່ງກ່າວ ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ກົງໃຈ ສີດາວົງ ກຳມະການພັກແຂວງ, ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງອັດຕະປື ພ້ອມດ້ວຍຄະນະກຳມະການຕິດຕາມກວດກາໂຄງການຂັ້ນສູນກາງ, ຂັ້ນແຂວງ, ບໍລິສັດຜູ້ຮັບເໝົາກໍ່ສ້າງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໂຄງການກໍ່ສ້າງຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງສາມັກຄີໄຊຫຼັງໃໝ່ນີ້ ແມ່ນສຳເລັດແລ້ວ 100 ສ່ວນຮ້ອຍ, ເຊິ່ງພາຍຫຼັງໄດ້ເລີ່ມລົງມືກໍ່ສ້າງແຕ່ວັນທີ 1 ກໍລະກົດ 2025 ເປັນອາຄານຊັ້ນດຽວ, ກວ້າງ 15 ແມັດ, ຍາວ 20 ແມັດ, ປະກອບດ້ວຍເກົ້າຫ້ອງ ຄື ຫ້ອງປະຊຸມໜຶ່ງຫ້ອງ, ຫ້ອງເຮັດວຽກ 11 ຫ້ອງ, ຫ້ອງເກັບເຄື່ອງໜຶ່ງຫ້ອງ, ຫ້ອງໂຖງໜຶ່ງຫ້ອງ ແລະ ຫ້ອງນ້ຳສອງຫ້ອງ, ລວມມູນຄ່າການກໍ່ສ້າງທັງໝົດເກືອບ 2 ຕື້ກີບ ຫຼື ເທົ່າກັບ 91,879 ໂດລາສະຫະລັດ, ໂດຍແມ່ນທຶນກູ້ຢືມຈາກທະນາຄານໂລກ ພາຍໃຕ້ໂຄງການສ້າງຄວາມເຂັ້ມແຂງວຽກງານອອກໃບຕາດິນຢ່າງເປັນລະບົບ, ເຊິ່ງແມ່ນກົມຄຸ້ມຄອງ ແລະ ພັດທະນາທີ່ດິນ ກະຊວງກະສິກຳ ແລະ ສິ່ງແວດລ້ອມ ເປັນເຈົ້າຂອງໂຄງການ ແລະ ບໍລິສັດເພັດສະຫວັນ ພູນທະວີຊັບ ກໍ່ສ້າງສ້ອມແປງເຄຫະສະຖານ ຈຳກັດຜູ້ດຽວ ເປັນຜູ້ຮັບເໝົາການກໍ່ສ້າງ. ສຳລັບອາຄານຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງສາມັກຄີໄຊຫຼັງໃໝ່ນີ້ ສ້າງຂຶ້ນເພື່ອຍົກລະດັບພື້ນຖານໂຄງລ່າງໃຫ້ມີຄວາມທັນສະໄໝ, ສາມາດຮອງຮັບ ແລະ ອຳນວຍຄວາມສະດວກໃຫ້ແກ່ປະຊາຊົນທີ່ມາໃຊ້ບໍລິການຂຶ້ນທະບຽນອອກໃບຕາດິນພາຍໃນເມືອງສາມັກຄີໄຊໃຫ້ມີຄວາມສະດວກວ່ອງໄວຂຶ້ນ. ໂອກາດດັ່ງກ່າວ, ແຂກທີ່ເຂົ້າຮ່ວມຍັງໄດ້ພ້ອມກັນຕັດແຖບຜ້າ ເພື່ອເປັນການມອບຮັບ ແລະ ເປີດການນຳໃຊ້ອາຄານຫຼັງໃໝ່ຂອງຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງສາມັກຄີໄຊຢ່າງເປັນທາງການ.